ອົາ ກິນເຂົ້າແລ້ວ ເດີນທາງຕໍ່ອີກຊົ່ວໂມງໜຶ່ງ ຮອດແລ້ວ ບໍ່ຮອດກໍກັບ. ນີ້ກຳລັງຍ່າງໄປຊິກິນເຂົ້າ ຊິແກງຕົວນົກຕົວໄນ. 3 ໂມງ 16. Lạ đấy, không làm thả ba rồi. Có đó, có đó. Đừng thiếu cho nó bị thọt thuốc năng mà gì cái này. Năng chém hả chừng. ມີກົກຄົນນັ່ງກຸ້ມຄືກໍໄດ້ ມີທີ່ໄຕຫຼາຍ ນັ້ນກໍໄດ້. ຄືຕາມນັບຄົນເລ້ຽງ ຕາມຄົນອຸດເນາະ. ຫຼັງຈາກເຮົາກິນເຂົ້າແລ້ວ ແລ້ວກະລົງມາເຈີຕົ້ນມະກໍຕາໝູເນາະ. ຫອຍກິນເຕັມເລີຍ ແຕ່ບໍ່ຮູ້ວ່າຈະແມ່ນຕົວໄນຫຼືຕົວຮອກເນາະ ແຕ່ວ່າຫອຍໝູປ່າຫຼາຍຢູ່ ຫອຍໝູປ່າເຕັມເລີຍ. ຊິຫາບ່ອນນັ່ງແບບກາຍເອົາ ນີ້ເນາະ ຕົວນີ້ເທິງພີ້ລະ. ເອົາ ເປັນຈັ່ງໃດກໍຕິດຕາມໄປນຳກັນເດີ ວ່າມື້ນີ້ຊິໝານບໍ່. ເອົາ ທຸກຄົນ ເຮົານັ່ງເຝົ້າຕົ້ນເກົ່າທີ່ເຮົາເຝົ້າຕອນເຊົ້າເນາະ. ຕົວບາງ ຕົວບາງເຂົ້າມາ ຕົວບາງ. ເຮົາເອົາປືນລົມຍິງເນາະ ເຮົາໄດ້ຕິດສະໂຄບຢູ່ ບໍ່ຮູ້ວ່າໃນກ້ອງມັນຊິເຫັນຫຼືບໍ່. ນີ້ເນາະ ກັບສອງພານປ່າບ້ານນາ. ເອົານັ່ງຫາຕົວມະກອເນາະ. ສຸດຍອດພີ່ນ້ອງ. ນີ້ເນາະ ບັງ ບັງ ເນາະ. ໃສ່ໄຟ. ໄປໄກແລ້ວ ໄປໄກແລ້ວ. ຮຽບຮ້ອຍ ທຸກຄົນ. ຢູ່ນີ້ ອັນນີ້ອະ. ຫົວມັນຢູ່ໃສ? ຍິງຕິກໆໆ ຕົວໝົດເລີຍ. ຈັບນີ້. ກາງເຄິ່ງເລີຍເນາະ ບວກເລີຍ. ເອົາ ກ້ອງໄຟຂ້ອຍສ່ອງເລີຍນະ ມາຂ້ອຍສ່ອງເລີຍ. ນີ້ເນາະ. ຖືວ່າ ຖື ຖືເລີຍ ມັນຕົກ. ຍິງເມື່ອກີ້ລິງລົມເນາະ ຢູ່ກ້ອງກະໜ້າຈະເຫັນຕາຢູ່ ເພາະວ່າເມື່ອກີ້ຖ່າຍກະຄືຊິເຫັນຢູ່. ໂຕນີ້ຍິງໄປ 20 ບາດເນາະ ກວ່າຊິຕົກ ແລ້ວກະອ້າຍລາວຊ້ຳຂຶ້ນແກັບບາດໜຶ່ງ ກະຍັງບໍ່ຕົກ ຢູ່ໝົດ 20 ບາດ. ໂອ້ ສຸດຍອດ ມື້ນີ້ໝານຢູ່. ຕະບາງໜ້ອຍເນາະ. ມາຮອດແຄມແລ້ວເນາະ ມາຮອດບ່ອນພັກລະ ກຳລັງແປງບ່ອນພັກຖ້າທີມງານອີກສອງຄົນເນາະ. ສະຫຼຸບຜົນງານ ຜົນງານແລງນີ້ຂອງເຮົາເນາະ ເຮົາຍິງໄດ້ແຕ່ໂຕໃນນີ້ໂຕດຽວ ທີມງານເຮົາໄດ້ເຈັດໂຕເນາະ. ມື້ແລງນີ້ຕອນຄ່ຳເນາະ ເຮົາກັນ ເຮົານັ່ງເຝົ້າຕົ້ນມະກອຂົມຫັ້ນເນາະ ໄດ້ໂຕບາງໂຕໜຶ່ງ ໂຕໃຫຍ່ເຕີບ ແລ້ວກະລິງລົມເນາະ ລິງລົມນີ້ເຮົາຍິງ 20 ປາຍບາດພຸ້ນຈັ່ງຕົກ ມັນຕາຍແລ້ວມັນຄ້າງຢູ່. ກະຊິດັງໄຟ ແລ້ວກະຖ້າທີມງານເຮົາອີກສອງຄົນເນາະ. ເມື່ອກີ້ກະໄດ້ຍິນສຽງປືນຢູ່ ບໍ່ຮູ້ວ່າຍິງໂຕຫຍັງ. ເອົ້າ ຕອນນີ້ທີມງານເຮົາເຮັດແລ້ວບາດນີ້ ລິງລົມກັບໂຕບາງ. ໂອ້ ໂຕໃຫຍ່ໂຕນີ້ ກຳລັງຄົວກິນເນາະ ຍ່າງກະຍ່າງ. ນີ້ເປັນລິງລົມຍ່າງ ນີ້ກະ ວ່າຕົວໝຸ່ນນີ້ແລ້ວ ພໍດີກະວ່າ ຍັງບໍ່ແລ້ວ ເນາະ. ມີໂຕໜຶ່ງໂຕໝຸ່ນນີ້ ຊິພາກັນເຮັດກິນ ກິນເຂົ້າເນາະ. ມັນຍັງ ມັນກໍໄດ້. ໂອ້ຍ ບໍ່ມີສັງກິນ ບໍ່ມີສັງກິນເດີມື້ນີ້. ມັນປານໃດນະ ບາງນະ ແກງ ໃສ່ກິນ ຕົ້ມ ປາໂທ ຕົ້ມເພຍຮອກ ກະບາງ ຜັກ ເຫັນແມ່ ສຸດຍອດເລີຍ ກະບາງ. ວ້າວ ຂົມ ຕົກໃສ່ບາດ ອໍ ໃສ່ອອກປີກດູ ຄວາມຂົມມັນສຸດຍອດລະ. ໃສ່ໜ້ອຍແລ້ວພຸ້ນນະ. 5 ໂລ ຊິເບົາເນາະ ກິນໂຕເຫຼັນເຮົານະ. ໂອເຄເນາະ ຕອນນີ້ເຮົາກະມາເຝົ້າຕົ້ນໝາກແລ້ວເດີ ມາເຝົ້າຕົ້ນເກົ່າເນາະ ຕົ້ນທີ່ເຮົາຍິງມື້ວານນັ້ນ. ມື້ວານຕອນແລງຍິງບໍ່ຖືກເນາະ ຈັກເປັນຫຍັງ. ມື້ນີ້ຕອນເຊົ້າມາແກ້ມືໃໝ່. ເອົາ ຕິດຕາມໄປນຳກັນເດີ ວ່າເຊົ້ານີ້ຊິໝານຫຼືບໍ່. ໂອເຄເນາະ ເຫັນແລ້ວເນາະ ຕົກຢູ່ພີ້ ກະຮອກ ຮອກລິກ. ມື້ນີ້ກະຮອກເຂົ້າຫົກເຈັດໂຕພຸ້ນເນາະ ແຕ່ວ່າຍິງກະບໍ່ຖືກ. ໂອ້ຍ ເສຍດາຍສຸດ. ອຸດສ່າກັບມາແກ້ມືຕອນເຊົ້າ. ເຈີກັນຢູ່ແຄມເນາະ. ເອົ້າ ຕອນນີ້ກໍກັບມາຮອດແຄມແລ້ວເດີ. ມື້ນີ້ທີມງານເຮົາຜູ້ໜຶ່ງໄດ້ແຕ່ໂຕດຽວເນາະ ກະອີກສອງຄົນຍັງບໍ່ມາ ກຳລັງຈ້າວເຂົ້າຖ້າເຂົາເຈົ້າ. ລູກໂອນສາມສີ່ໂຕນີ້ ບິນເອົາໂຕໜ້າແບບນີ້ ຢືນທຳແພຣບ ແພຣບ ແພຣບ ຕ້ອງນີ້ກຳທັນນະ. ຄືນເຊົ້າທີ່ມັນນອນນີ້ ໄຕ່ຈົບບໍ່? ເຂົ້າ ບໍ່ມີຫຍັງກິນເດີ ກິນໄສ້ຫົກເລີຍມື້ນີ້. ຂອງແຊບ ຂອງແຊບ. ສະບາຍດີຕອນເຊົ້າ ມື້ນີ້ທີມງານເຮົາບໍ່ໝານເລີຍ ບໍ່ມີຜູ້ໃດໄດ້ຮອກຈັກໂຕເນາະ. ກຽມຕົວອອກເດີນທາງ ຍ້າຍບ່ອນ ເຈີກັນຈຸດໃໝ່. ເອົ້າ ຕອນນີ້ກໍຮອດຈຸດພັກ ຈຸດສຸດທ້າຍ ກຳລັງກຽມຕັ້ງຕູບ ນອນນີ້ແລ້ວເນາະມື້ນີ້ ຈິບນ້ຳ. ຂຶ້ນມາໄດ້ໂມງປາຍແລ້ວເນາະ ຕົກຕາດ ກະຊິໄປເລາະເບິ່ງຕົ້ນໝາກກ່ອນເນາະ ແລ້ວກະເຫັນແລ້ວກະຈັ່ງຊິຖ່າຍໃຫ້ເບິ່ງອີກເທື່ອ. ຕອນນີ້ກະເຮົາກະໄດ້ບ່ອນນັ່ງແລ້ວເນາະ ເຫັນກົກໝາກລະ. ອັນນີ້ແມ່ນກົກໝາກຕະກົບປ່າເນາະ ແລ້ວກະຕົ້ນເທິງນີ້ເປັນອັນມະກອກຂົມ ແລ້ວກະຕົ້ນນີ້ເປັນໝາກປາຍເນາະ. ເຝົ້າສາມຕົ້ນເລີຍມື້ນີ້. ເອົາ ຕິດຕາມໄປນຳກັນເດີ. ເອົາ ທຸກຄົນ ຕອນນີ້ເຮົາຍິງຮອກຕົກໂຕໜຶ່ງເນາະ. ເມື່ອກີ້ເຮົາໃສ່ສະໂຄບແລ້ວ ແຕ່ວ່າເຮົາໄປກົດຖ່າຍກ້ອງໜ້າ ນີ້ ຍິງຢູ່ເທິງງ່ານີ້ເນາະ ຈັບຍິງ ຖືກເສີຍ ຮອກເປົາເນາະ. ເມື່ອກີ້ເຮົານັ່ງເຝົ້າຈົນຮອດ 7 ໂມງເຄິ່ງແລ້ວເນາະ ບໍ່ມີຫຍັງເຂົ້າ ກໍເລີຍອອກມາເລາະຍິງ. ເອົາ ຕອນນີ້ກໍລົງມາຫາໝູ່ເນາະ ລາວໄດ້ໂຕຮອກດ່າງໂຕໜຶ່ງ. ໂອ້ ຄວາມໃຫຍ່ ລາວຍິງສອງໂຕເນາະ ແຕ່ວ່າໂຕໜຶ່ງບໍ່ຕາຍ. ກະເຮົາໄດ້ກະຮອກໂຕໜຶ່ງ ແລ້ວອັນນີ້ໝູ່ຍິງຕອນເຊົ້າເນາະ. ເອົາ ຊິພາກັນໄຕ່ກົບຫ້ວຍເນາະ ເນາະ ຄວາມໂຕໃຫຍ່ ຊ້ຳໆຢູ່. ນີ້ເນາະ ໂອ້ ໂຕໃຫຍ່ ສະໃຈສຸດ. ເຫັນອີກແລ້ວ ເຫັນອີກແລ້ວທຸກຄົນ. ໂອ້ໂທ້ ຄວາມໃຫຍ່. ໂຕນີ້ເປັນແມງຂາຍາວເນາະ. ເອົາ ຄວາມໃຫຍ່. ເຫັນອີກແລ້ວທຸກຄົນ ກົບຫ້ວຍ ຕົວນ້ອຍເນາະ. ບໍ່ໃຫຍ່ ຕົວນ້ອຍ. ເຫັນອີກແລ້ວທຸກຄົນ ແມງຂາຍາວ. ເບິ່ງເນາະ ຄວາມຕົວໃຫຍ່ ສ່ຳ 3 ນິ້ວ. ໂອ້ ຜົນງານກົບຫ້ວຍເຮົາຫຼາຍຢູ່ ປະມານ 4-5 ໂລ. ທີມງານເຮົາມາຄົບ. ໂອ້ ໄດ້ຕົວບາງມາອີກໂຕໜຶ່ງ ແຕ່ວ່າຕົວບາງ ຄືໄດ້ກີ່ຕົວ ຫອກກັນ ບາງນ້ອຍ. ຫອກໂຕໜຶ່ງ ໂຕໜຶ່ງ ຫອກດາງໂຕໜຶ່ງ. ບາງຫຍັງວະ ເຂົາເອີ້ນ ໄມ້ໄດ້ກີ່ຕົວໄມ້ ບາງງູ ກີ່ຕົວ ໂຕດຽວ ໄດ້ຕົວໜຶ່ງ. ເອີ ກໍລົງມາມື້ນີ້ເນາະ ນີ້ເນາະ. ໂອ້ ກົບຫ້ວຍ ນີ້ ນີ້ ອີອົບ ເອົາ ອີອົບໄປ. ຕອນນີ້ກໍຄົວກົບຫ້ວຍແລ້ວໝົດແລ້ວເນາະ. ເຮົານອນຢູ່ຕູບ ແຕ່ວ່າເຮົາຜູກເປນອນເນາະ ຕຽມຕົວມື້ອື່ນອອກເດີນທາງ. ຄລິບນີ້ກໍເຈີກັນສ່ຳ ເອົາໄວ້ຄລິບໜ້າເຈີກັນໃໝ່.